ເຈົ້າເປັນຄົນໜຶ່ງບໍ່ທີ່ມີບັນຫາກ່ຽວກັບການຂັບຖ່າຍເນາະ? 2-3 ມື້ກໍບໍ່ຖ່າຍ, ທິດໜຶ່ງກໍບໍ່ຖ່າຍເນາະ. ເວລາຖ່າຍມາແລ້ວເນາະ ກໍເປັນນ້ຳ, ຖ່າຍແກ່ນໆ ເປັນກ້ອນຂີ້ແບ້ເນາະ, ແລ້ວຖ່າຍນີ້ເຈັບທໍລະມານເນາະ, ເທື່ອຊິອອກ ນັ່ງຈົນເມື່ອຍບາງຄົນເນາະ. ແລະ ທຸກຄົນຮູ້ບໍ່ວ່າລຳໄສ້ຂອງເຮົາປຽບເໝືອນສະໝອງທີສອງຂອງຮ່າງກາຍ. ຖ້າລຳໄສ້ຂອງເຮົາບໍ່ສະອາດ, ແນ່ນອນເສັ້ນປະສາດ ຫຼື ລະບົບການຮັບຮູ້ຂອງເຮົາກໍຈະເສື່ອມຄ່ອຍໄປຕາມເນາະ. ສັງເກດງ່າຍໆ ຄົນໃດເນາະທີ່ວ່າຂັບຖ່າຍຍາກເນຍ ທຸກຄົນເບິ່ງເລີຍເນາະ, ຜິວພັນກໍຈະບໍ່ສ່ອງໃສ, ຄິດຫຍັງໄປຫຍັງກໍຮູ້ສຶກບໍ່ສະບາຍ, ຫງຸດຫງິດງ່າຍເນາະ. ບັນຫາເຫຼົ່ານີ້ຫຼາຍຄົນແກ້ໄຂດ້ວຍການປົວທີ່ປາຍເຫດ ຄືສື່ການຂັບຖ່າຍເນາະ, ເປັນຕົ້ນແມ່ນດີທັອກ ແມ່ນບໍ່? ກິນເນາະ, ກິນມື້ໃດກໍຖ່າຍມື້ນັ້ນ, ບໍ່ກິນກໍບໍ່ຖ່າຍ. ບາງຄົນກໍຕິດກາເຟ, ກິນນັ້ນກິນນີ້, ກິນໄປແລ້ວຮູ້ສຶກວ່າຖ່າຍກໍເຮັດໄປເນາະ, ແລ້ວກໍຄິດວ່າເລື່ອງນີ້ເປັນເລື່ອງປົກກະຕິ. ຢ່າຄິດເດັດຂາດເນາະ, ຄົນໃດຄິດວ່າເລື່ອງປົກກະຕິແບບນີ້ຄິດຜິດເນາະ. ຈົ່ງບອກເລີຍ ຖ້າເຮົາຄິດຜິດຄິດໃໝ່ເນາະ, ບັນຫາເຫຼົ່ານີ້ຈະບໍ່ກວນໃຈເຮົາອີກ ຖ້າເຮົາຮູ້ຈັກວິທີ. ງ່າຍໜ້ອຍດຽວທຸກຄົນ, ບາງຄົນນີ້ເຮັດປະຈຳ ແຕ່ກໍບໍ່ຮູ້ວ່າ ສິ່ງທີ່ເຮົາເຮັດນີ້ມັນດີບໍ່, ມັນແມ່ນແລ້ວບໍ່. ທຸກຄົນໃຜຢາກຮູ້ວ່າຂັບຖ່າຍສະດວກສະບາຍເປັນແນວໃດທຸກຄົນ ຫຼື ຢາກຮູ້ເນາະ, ຖາມຊົງໄດ້ເລີຍເນາະ, ຊົງເອງຈະແນະນຳທຸກຄົນ. ພຽງທຸກຄົນເຮັດ 2-3 ມື້ ທຸກຄົນກໍປະຕິບັດໄດ້ແລ້ວເນາະ. ເຊິ່ງບັນຫາເຫຼົ່ານີ້ຢ່າປ່ອຍໄວ້ເດີ້, ຄົນໃດສົນໃຈຖາມຊົງໄດ້ເລີຍເນາະ, ທີ່ເບີປາກົດຂຶ້ນໜ້າຈໍ.